ເປັນ EP ທີ່ຂ້ອຍບໍ່ກິນປະຈຳ ຈານຢູ່ທຸກຄົນ ເຮົາຕ້ອງຕື່ມປາແດກ ຈະໄດ້ເອົາ ໄດ້ບໍ່? ບໍ່ກິນເດີ້ ລາຍການມຶງຄືເນາະ ໄດ້ຢູ່ເນາະທຸກຄົນເນາະ ບັດໂຕເຮັດກໍຖືວ່າເປີດຮ້ານໄດ້ແລ້ວເນາະ. ສະບາຍດີທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ຍິນດີຕ້ອນຮັບທ່ານເຂົ້າສູ່ລາຍການອຸກອັ່ງເອົ້າເຂົ້າຄົວຄືເກົ່າເດີທ່ານຜູ້ຊົມ. ຄືມື້ນີ້ເຮົາກະມີເມນູເນາະທຸກຄົນເນາະ ເຫັນຫຼາຍຄົນຄອມເມັນວ່າຢາກເຫັນສູດແກງໜໍ່ໄມ້ແບບລາວໆເນາະ. ແກງໜໍ່ໄມ້ນີ້ມັນກໍຕ້ອງແບບລາວໆແຫຼະເນາະ ເພາະວ່າຢູ່ຫວຽດນາມເຂົາກໍບໍ່ໄດ້ແກງເດ້ ມັນກໍຕ້ອງເປັນສູດລາວຢູ່ແລ້ວ. ໜໍ່ໄມ້ທຸກຄົນເຫັນບໍ່? ໜໍ່ໄມ້ທີ່ເຮົາກຽມມານີ້ກໍຄືເປັນໜໍ່ໄມ້ແໜງ ໜໍ່ໄມ້ຕົ້ມເນາະ ແຊບ ໜໍ່ໄມ້ຈາກທຳມະຊາດ ໜໍ່ໄມ້ເຂົາບໍ່ໄດ້ປູກເອງ. ເຮົາຈະແກງແບບລາວໆທຸກຄົນ ມີເຫັດຫູໜູ ແລ້ວກໍມີໝາກອຶ ຜັກຂະແຍງ ຂາດບໍ່ໄດ້ໝາກບວບ ແລ້ວກໍມີໝາກພິກ ເຂົ້າເບືອ ເຮັດອີ່ຫຍັງກໍຕ້ອງມີເຂົ້າເບືອເນາະ ແລ້ວກໍມີປາແດກ ປາແດກແມ່ຫຍັງວະນີ້ ປາຫຼາຕົ້ມສຸກ ລາວສະປອນເຊີຕ້ອງເຂົ້າແຫຼະ ກິນຕະຫຼອດ. EP ນີ້ເຮົາຊິບໍ່ໃສ່ປາແດກແລ້ວ ເຮົາໃສ່ປາແດກກະປຸກເອົາທຸກຄົນ ຄັນປາແດກກະປຸກນີ້ມັນຈະແຊບກວ່າເດີ. ແລ້ວກໍມີແປ້ງນົວ ກະຖິນ ແລ້ວກໍມີນ້ຳຢານາງເນາະທຸກຄົນ. ຄືແຕ່ກີ້ນີ້ຢານາງນີ້ເຮົາຈະໄປເກັບເອົາ ເກັບເປັນໃບນະ ເປັນໃບແລ້ວກໍມາຍ່ອງຄືກະທ່ອມນີ້ນະ ຍ່ອງ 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 ເອົານ້ຳມັນແບບນີ້ນະ ເອົານ້ຳມັນຂຽວໆໄປນີ້ ເພື່ອເອົາມາໃສ່ແກງໜໍ່ໄມ້ເນາະ. ເທື່ອໜ້າເຮົາລອງຕົ້ມໃບຢານາງ ແລ້ວກໍເອົານ້ຳຢາແບບປຸງຄືກະທ່ອມນີ້ໄດ້ບໍ່ຈັກ ມັນກໍຂຽວຄືກັນ ແຕ່ບໍ່ຮູ້ລົດຊາດມັນ ດຽວຊິລອງເບິ່ງເນາະ. ມື້ນີ້ເຮົາມີແຂກຮັບເຊີນສຸດພິເສດເນາະທຸກຄົນເນາະ ໂອ້ ຂ້າລາຊະການມາ 7-8 ປີ ເພື່ອມາເປັນແຂກຮັບເຊີນໃນມື້ນີ້ເນາະ. ປົກກະຕິນີ້ເພິ່ນກໍຜູ້ຢູ່ແຖວຊາຍແດນ ເປັນທະຫານອີ່ສັງຜູ້ໃດ ເພື່ອມາຖ່າຍ EP ນີ້ ເພິ່ນກໍເລີຍແບບ ເອົ້າ ອອກຈາກທະຫານ ກໍເລີຍມາເປັນແຂກຮັບເຊີນເຮົາໃນມື້ນີ້ເນາະ. ກໍເພິ່ນເບິດທຸກຢ່າງແຫຼະເນາະ ລົງຕະຫຼາດ ແຂກຮັບເຊີນ ໄປຕັກຊື້ໜໍ່ໄມ້ ແກງໜໍ່ໄມ້ ຈັດຜັກ ກຽມໝໍ້ອີ່ສັງ ແຂກຮັບເຊີນເບິດທຸກຢ່າງເນາະ. ຕື່ນມາແມ່ນແລ້ວເບິດທຸກຢ່າງ ເອົາມາ ໂອ້ ບໍ່ຕ້ອງມາ ມາອີກແລ້ວ. ໂອ້ ທຳມະດາ ສະບາຍດີເດີທຸກຄົນເດີ ເປັນເສື້ອແມນຢູອີກ. ໂອ້ຍ ມື້ນີ້ແຂກຮັບເຊີນເຮົາກະເຫັນກັນເກືອບທຸກມື້ເນາະທຸກຄົນ. ແກງໜໍ່ໄມ້ມື້ນີ້ ດຽວໃຫ້ເພິ່ນແກງອີກຊະເນາະ ເພາະວ່າເພິ່ນເຄີຍເປັນທະຫານມາກ່ອນ. ເປີດໝໍ້ເປັນຢູ່ຕິ? ເປັນ. ເອົາມາ ເອົາເບິ່ງ. ສະບາຍດີທຸກຄົນເດີ ມື້ນີ້ເຮົາຊິມາແກງໜໍ່ໄມ້. ໂອ້ ນ້ຳຂຸ່ນໆເນາະ ຕາກ້ອງນີ້ຍິ້ມຫວານຂະໜາດທຸກຄົນເອີຍ. ຖ້າວ່າເວົ້າເລື່ອງຍ່ອງໃບຍານາງ ຕາກ້ອງນີ້ຍິ້ມເປີ ຕາເຕີຕະຫຼອດ. ມີເຄື່ອງປຸງບໍ່? ໝາກກະຖິນກະຫຼາຍໂພດ ດຽວກູຊິປຸງຢູ່ລຸ່ມຊະເນາະ ເພາະວ່າໂຕະເຮົາມັນນ້ອຍໂພດ ທຸກຄົນເອີຍ. ໂຕະກໍຄືຄັກຄືຄັກຄືຄັກຢູ່ ໄດ້ຢູ່ບໍ່? ໂອ້ ໂລກເປັນໂລກ. ເອົາ ແນວຕອງຢານາງ ໝາກພິກ ເອົາເຜັດບໍ່? ຖາມມຶງເອງແຫຼະວ່າຊິກິນເຜັດບໍ່? ບໍ່ເຜັດປານໃດ ກິນເຜັດໃດ. ຕອນແລກເຮົາຕ້ອງຕຳໝາກພິກກ່ອນ. ໂອ້ ສີນວນຄືກັນນະໂພດ. ດຽວ EP ຕໍ່ໄປ ຖ້າເຈ້ຂາວມາກ່ອນເນາະ ເຈ້ຂາວນີ້ກໍຕ້ອງທອດປາສົມ ທອດປາສົມ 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 ເຈ້ຂາວ ທອດປາສົມ. ໂອ້ ຫາມຶງເອີຍ ເຂົ້າ ເອົາ ແມ່ໃຫຍ່ມັກໆເດ້ ແມ່ໃຫຍ່ ເອົາເຂົ້າໃສ່ແລ້ວນີ້ທຸກຄົນ. ເຂົ້າເບືອນີ້ໃສ່ຫຼາຍບໍ່? ໃສ່ເບິດເລີຍຊະ ໃສ່ເບິດໂລດ ຕ້ອງດຽວກໍພໍແຫຼະ. ເບິ່ງໄວ້ເດີທຸກຄົນ ສູດແກງໜໍ່ໄມ້. ໂອ້ ຕຳນີ້ຄືຊິໝຸ່ນເລີຍ ກູວ່າໂຕະຕາຍແຫຼະ. ຈະຕຳໃຫ້ດຸ່ມເດ້ນີ້ ໝາກໍປຸບປັບ ປຸບປັບ ປຸບປັບ ປຸບປັບຢູ່. ທຸກຄົນອາດຈະບໍ່ຮູ້ເດ້ທຸກຄົນ ຄືບ່າວໂຕນີ້ລາວເປັນທະຫານມາກ່ອນແມ່ນບໍ່ບ່າວໂຕ? ແມ່ນ. ຈັກປີວະ? ເປັນທະຫານມາກ່ອນ 4 ປີ 4 ປີເຄິ່ງ. 4 ປີເຄິ່ງເປັນທະຫານມາ. ແຕ່ກີ້ຕ້ອງຍ້ອນໄປເນາະ ແຕ່ກີ້ຂ້ອຍກໍຄົນສະຫວັນ ຄົນສະຫວັນ ແຕ່ວ່າຍ້າຍມາຢູ່ປາກເຊ. ຍ້າຍມາຢູ່ປາກເຊ ຄົນທຳອິດທີ່ຂ້ອຍເຫັນກ່ອນໝູ່ກໍຄືບ່າວໂຕ. ຄາວນັ້ນເນາະ ຊິໄປໂຮງຮຽນກໍບໍ່ກ້າໄປ ເພິ່ນບໍ່ຈັກໂຮງຮຽນນີ້ທຸກຄົນ. ຍ້າຍມາໃໝ່ເດ້ ກໍເລີຍເຫັນເພິ່ນຍ່າງຜ່ານ ປ້າກໍເລີຍວ່າ ເອົ້າ ພາມັນໄປໂຮງຮຽນແດ່ວ່າຊັ້ນ ກໍເລີຍຈັກກັນມາເລີຍ. ກົວສຸກຢູ່ບໍ່ເວີຍ? ມັນຄືລົ້ມແທ້. ສຸກຢູ່ ສຸກຢູ່. ມັນລົ້ມເດ້. ໄດ້ຢູ່. ມັນຢາກລົມແຮງທຸກຄົນ ມື້ນີ້ໂຄດລົມເລີຍນະ. ສຸກຢູ່ບໍ່? ຈັ່ງໃດ? ດິນບັງເອົາ. ກູເອົາລົດມາບັງ. ຕາຍແລ້ວ ມື້ນີ້ມັນຢາກລົມແດ່ທຸກຄົນ ມັນກໍເລີຍແບບຢາກຍາກ. ພິເສດແດ່ທຸກຄົນເດ້ ເພາະວ່າພະເອກມາແຕ່ຊາຍແດນ. ໂອ້ຍ ເປັນທະຫານນີ້ຈັກປີເກາະ? 4 ປີ. 4 ປີປາຍເນາະທຸກຄົນ. ບ່າວໂຕໄປເປັນທະຫານນະ. ທະຫານຫຍັງ? ທະຫານຊາຍແດນນີ້ແມ່ນບໍ່? ຊາຍແດນ ຢູ່ປ່າຢູ່ດົງ ໄຟຟ້າກໍບໍ່ມີ. ຄືຢູ່ລາວນີ້ທຸກຄົນຕ້ອງເຂົ້າໃຈເດີ ຢູ່ລາວນີ້ບໍ່ມີທະຫານເກນເນາະ. ໃຜຢາກເປັນທະຫານກໍໄປເປັນໄດ້ ເຂົາບໍ່ມີແບບວ່າຕ້ອງເລືອກເອົາແບບຢູ່ໄທເນາະ ຕ້ອງເກນທະຫານ ເກນທະຫານປຸບ ຄັນເຈົ້າຕົກແລ້ວໃບແດງເຈົ້າຕ້ອງເປັນທະຫານ ຄັນເຈົ້າບໍ່ໄປເຈົ້າຜິດກົດໝາຍ. ຄືຢູ່ລາວນີ້ໃຜຢາກໄປເປັນທະຫານກໍໄດ້. ອັນນີ້ເຮົາແລ່ນກັນເຂົ້າໄດ໋ ຕຳກັນ ຍາດກັນໄດ໋. ແມ່ນບໍ່? ຄູ່ມື້ນີ້ ຍາດກັນ ເຂົ້າ ໃຜກໍຢາກເຂົ້າແມ່ນບໍ່? ແມ່ນ ໃຜກໍຢາກເຂົ້າ ແລ້ວທຸກຄົນບັດເຂົ້າໄປແລ້ວ. ເປັນທະຫານນີ້ມັນກໍໄດ້ເງິນເດືອນຕິ ເງິນເດືອນສູງບໍ່? ໄດ້ເງິນເດືອນເລີຍເດີທຸກຄົນ ເປັນທະຫານນີ້ມັນບໍ່ຄືແບບອາຊີບອື່ນເນາະ. ເທົ່າໃດເດືອນໜຶ່ງເປັນທະຫານ? ປະມານ 1000 ບາດ. 1000 ບາດ ໂອ້ ເຂົ້າທຳອິດເລີຍ ເຂົ້າທຳອິດ ເລີ່ມຕົ້ນ 1000 ບາດ ເລີ່ມຕົ້ນ 1000 ບາດ. ຫຼັງຈາກເຈົ້າຜ່ານໄປແລ້ວ ໄລຍະປີໜຶ່ງກໍຊິຂຶ້ນຢູ່ 1,150 ບາດ. 1,150 ບາດ ໂອ້ ຖືວ່າບໍ່ທຳມະດາເນາະ. ຜ່ານໄປອີກປີກໍ 1,100. 1,100 ສະເພາະທະຫານຊັ້ນນ້ອຍຕິ ຊັ້ນໃຫຍ່ກໍໄດ້ເງິນຫຼາຍແມ່ນບໍ່? ແມ່ນ ຊັ້ນໃຫຍ່ກໍປະມານ 3,000 ບາດເດີ. ເປັນຫຍັງຄືຕັດສິນໃຈອອກຈາກທະຫານເນາະ? 4 ປີແລ້ວເພິ່ນເຂົ້າທະຫານນະທຸກຄົນ. ໂຕນີ້ກໍໄປຍ້ອນເບິ່ງຄອບຄົວຄືນເນາະທຸກຄົນເນາະ. ເພາະວ່າຄອບຄົວເຮົາມັນເປັນຖານະທຸກຍາກນະ ເຮົາກໍເລີຍວ່າ ຢາກຢູ່ໃກ້ຄອບຄົວຫຼາຍກວ່າ ເລີຍອອກ. ແມ່ນ ອອກ ຕັດສິນໃຈອອກເລີຍ ເບິ່ງຕົວເອງໄດ້ດຽວນີ້. ເພາະວ່າແມ່ຕາຍ ແມ່ເສຍ ອັນນີ້ກໍມີແຕ່ກຳພ້າຢູ່ນຳກັນເນາະ. ພໍ່ກໍເສຍແຕ່ນ້ອຍ ຂ້ອຍກໍພໍ່ແມ່ເສຍ ປະຕູກໍພໍ່ແມ່ເສຍຄືກັນ ກໍເລີຍມາເຈີກັນ ພໍເວົ້າກັນ. ໂອ້ຍ ກູເບິ່ງມື້ໃດເດເນາະ ຊິປົດ ມັນອັນນັ້ນທຸກຄົນ ມັນລົມແຮງໂພດ ມັນກໍເລີຍແບບຍາກຕໍ່ການແກງໜໍ່ໄມ້ ເພາະວ່າເຕົາແກັສເຮົາມັນ ໄຟມັນຄ່ອຍ ເວລາລົມມາແລ້ວມັນທັ່ງໄປທາງໜ້ານະ ມັນກໍເລີຍແບບອັນນີ້ແດ່ໜ້ອຍໜຶ່ງ. ຫາຫຍັງມາບັງ ແລ່ນໄດ້ຢູ່ນີ້ ບາດມີບາດບໍ່ມີລົມກໍໄດ້. ໂອ້ ຕ້ອງໄດ້ຢືນແບບຄຶງຊີ້ເດ້ທຸກຄົນ ບໍ່ແມ່ນວ່າຊິອັນນັ້ນເດ້. ຕອນນີ້ເຮົາກໍຍ້າຍສະຖານທີ່ເນາະທຸກຄົນເນາະ ສົມວ່າລາຍການອຸກອັ່ງເອົ້າເຂົ້າຄົວອີ່ຫຼີ. EP ນີ້ຄືວ່າແບບກູເປັນຕາອີ່ຕົນສຸດເນາະ ແຕ່ວ່າລົມມັນແຮງໂພດ ເຕົາແກັສເຮົາມັນກໍຄ່ອຍ ກໍເລີຍວ່າ ເອົ້າ ຈັ່ງໃດວະ ແກ້ບັນຫາຈັ່ງໃດວະ ເຮົາຊິເຂົ້າໄປໃນເຮືອນກໍໂພດໂພ ກໍເລີຍແບບເອົາມາໃສ່ຫຼັງລົດຊະ ຕົວນີ້ມັນກໍບັງລົມໄດ້ດີເນາະ ກໍເລີຍເອົາມາເຮັດ ນັ່ງເຮັດຢູ່ຫຼັງລົດຊະ. ຈະຕຳຫອມແດງໃສ່ນຳບໍ່? ດຽວຖ້າໂສພະນາມາເນາະ ວັນທີ 20 ປາຍນີ້ ຈັກເພິ່ນຊິເຮັດເມນູຫຍັງ ດຽວຊິເຊີນເພິ່ນມາຄືກັນທຸກຄົນ. ເຈ້ຫອກເຈ້ຂາວນີ້ແຫຼະ ເຮົາກໍເຊີນແຕ່ຄົນໃກ້ໂຕນີ້ແຫຼະເນາະທຸກຄົນເນາະ. ດຽວຖ້າລາຍການເຮົາມັນດັງກ່ອນ ຈັ່ງເອີ້ນແບບໂພສມາໂລນ ຈັສຕິນບີເບີ ມາເຮັດ. ສີຮີກະຄອມເມັນແຫຼະເນາະ ລົງຄລິບໄປມື້ວານນີ້ກັບເຜິ້ງອາກອຍ ຄຳສີກະຄອມເມັນແລ້ວວ່າ ເອີຍ ກູອອກມາແຕ່ຄຸກແລ້ວວ່າຊັ້ນ ແມ່ໄປໄຖ່ເອົາ ແມ່ໄປໄຖ່ເອົາ ໂທ້ ຈັ່ງແມ່ນດີ ແມ່ໄປໄຖ່ເອົາອອກມາແລ້ວເດີເພິ່ນວ່າ ຊິໄປກັບສາວນ້ອຍເພິ່ນວ່າ ສາວນ້ອຍວ່າຊິໄປຮັບເອົາຢູ່ຄຸກສອງສາມມື້. ວິທີແກງໜໍ່ໄມ້ເບິ່ງເດີທຸກຄົນ ຢານາງນີ້ຄືປົກກະຕິນີ້ເຂົາຈະຍ່ອງເອົາເດີທຸກຄົນ. ອັນນີ້ເຮົາ ຝາກເຖິງຮ້ານເນາະທີ່ຂາຍຢານາງ ປົກກະຕິນີ້ຢານາງນີ້ເຂົາຈະຍ່ອງເອົາ ຍ່ອງເພື່ອຄັ້ນນ້ຳມັນຫັ້ນນະ ເອົານ້ຳຂຽວໆມັນນະມາເຮັດ. ແລ້ວມາບັດນີ້ແມ່ຄ້ານະກໍມັກງ່າຍໂພດ ເອົາຢານາງມາປັ່ນເອົາ ປັ່ນໃຫ້ມັນໝຸ່ນໆ ນ້ຳມັນບໍ່ອອກ. ບັດນີ້ເວລາເຈົ້າປັ່ນມັນກໍເປັນຂີ້ຂຽວໆຢູ່ ເວລາເຮົາມາແກງເຫັນບໍ່ ມັນກໍເປັນຕ່ອນຂຽວໆແບບນີ້. ໂອ້ ບໍ່ໄດ້ເດີ ຝາກເຖິງຮ້ານເນາະ ທີ່ຂາຍຢານາງນີ້ຊິມັກງ່າຍຫຼາຍ. ເວລາຊິຊື້ແນວມາແກງໜໍ່ໄມ້ນີ້ ເຮົາກໍຕ້ອງຊື້ມາເປັນຖົງເດີບັດນີ້ ຊື້ເປັນໃບ ເຮົາຕ້ອງຊື້ມາເປັນໃບ ເອົາມາຍ່ອງເອົາເອງ ແລ້ວກໍ ຫຼືວ່າຕຳເອົາເອງ ເຮົາຈະໄດ້ນ້ຳຂຽວໆມັນແທ້ໆເລີຍ. ເອົາໄປມາເລີຍບໍ່ ນ້ຳມັນສຳ ອັນນີ້ນີ້ມັນຈະເປັນແບບ ເວລາເຂົາປັ່ນເອົາເນາະ ເວລາເຮົາມາແກງນີ້ ມັນຈະແຍກ ໂຕໝຸ່ນໆນະຈະໄປຢູ່ລຸ່ມ ເປັນຕ່ອນຂຽວໆຢູ່ ມັນກໍເລີຍແບບເຮັດໃຫ້ແກງໜໍ່ໄມ້ບໍ່ເປັນຕາແຊບ. ເອົາເລີຍ ເອົາ ບໍ່ໂຕຈັດການ ມາພີ່ນ້ອງ ມື້ອື່ນແມ່ນໃສ່ກ່ອນເດີພີ່ນ້ອງ. ອັ່ງເອົ້າເຂົ້າຄົວອີ່ຫຼີເນາະ ພິລຶກແທ້. ເບິ່ງຄລິບນີ້ແຫຼະທຸກຄົນຊິເຮັດເປັນເນາະ. ໂອ້ ຂຽວເລີຍ ພິສູດແລ້ວກັບຢານາງ ພິສູດແລ້ວ ພິສູດແລ້ວ. ມຶງຈື່ຮ້ານບໍ່? ກູຈື່ຮ້ານແທ້ໆ ຢູ່ຕະຫຼາດດາວເຮືອງ ຕະຫຼາດເຊົ້າ. ຈື່ຮ້ານບໍ່? ຈື່. ມື້ອື່ນໄປຕີປາກມັນ. ເອົາຕາມອຸກອັ່ງເອົ້າເຂົ້າຄົວເລີຍ. ເອົາ ໄດ້ກໍແລ້ວ ວ່າແຕ່ມັນແລ້ວ. ມາ ໄປ ປາແດກ ພິສູດຢານາງທຸກຄົນເອີຍ. ແຕ່ພໍ່ແຕ່ແມ່ຫັ້ນນະ ເຂົາຈະຫຍ້ຳເອົາ ເອີຍ ເຂົາຈະຫຍ້ຳ ເຂົາເບື່ອແຕ່ກີ້ນະ ເຂົາຫຍ້ຳເອົາ ແຕ່ພໍ່ແຕ່ແມ່ ແຕ່ເຂົາບໍ່ທັນມີຄົກ. ແກງໜໍ່ໄມ້ບໍ່ຢາກແຊບແດ່ເດີລູກ ເພິ່ນວ່າ ເພາະວ່າແມ່ເຈັບແຂ້ວແມງຊ່ວງນີ້ວ່າຊັ້ນ. ກິນແບບຕວງຂະໜາດນັ້ນທຸກຄົນເນາະ. ແກງໜໍ່ໄມ້ຕ້ອງໃສ່ແບບປາແດກກະປຸກແບບນີ້ຫັ້ນນະ ປາແດກຖົງນະ ມັນຈະແຊບກວ່າປາແດກກະປຸກ. ຕ້ອງມີຕອນ. ກິນ ຮັບຮອງແຊບແນ່ນອນ. ຄືເຮັດດິນນີ້ເວີຍ ສະພາບແກງໜໍ່ໄມ້. ໂອ້ ມືອີກເນາະ ບໍ່ໂຕເຮັດ. ອຸກອັ່ງເອົ້າເຈົ້າ. ໂອ້ ແປ້ງນົວກໍໜ້ອຍໂພດ. ຄອນເຊັບລາຍການນີ້ຕ້ອງເນັ້ນແປ້ງນົວຫຼາຍເດ້. ເນັ້ນແປ້ງນົວອີກ ປາຕິໂທ ຮິບໃສ່ໂພດ ມັນຊິແຊບບໍ່ໄດ້. ໂອ້ຍ ຊິວ່າເປັນຕາກິນແດ່. ຜົມກໍຍັງບໍ່ມີເນາະ. ອຸກອັ່ງເອົ້າເຂົ້າຄົວແທ້ທຸກຄົນ. ຕ້ອງຄົນເລີຍເດີທຸກຄົນເດີ. ເຮົາໃສ່ເຂົ້າເບືອໄປແລ້ວນະ ຢ່າມັນຕິດໝໍ້. ເສຍສູດກໍຄືຢານາງນະທຸກຄົນ ມັນບໍ່ໄດ້ເລີຍ. ເສຍດາຍຢານາງເນາະ. ຈື່ໄວ້ ເວລາໃຜຊິແກງໜໍ່ໄມ້ ຍ່ອງເອົາເອງຢານາງນີ້ ມັນຈະຂຽວແຊບກວ່າ. ເຫັດຫູໜູລົງໄປ. ໃສ່ເຫັດຫູໜູເນາະທຸກຄົນເນາະ. ໂອ້ຍ ເຫັດຫູໜູນີ້ຈະຫາກິນຍາກເດ້ທຸກຄົນ. ສ່ວນຫຼາຍມັນຈະເກີດໃນຂອນໄມ້ເນາະ ເກີດໃນຂອນໄມ້ ເປັນນ້ອຍໆ ສ່ຳນິ້ວກ້ອຍນະ. ຕ້ອງໄດ້ຄົນເລີຍເດ້. ແຄ່ໄດ້ໃສ່ເຂົ້າເບືອຫຼາຍ. ໄດ້ຢູ່ດອກ ໄດ້ຢູ່ດອກທຸກຄົນ. ຖ້າອີກປະມານ 2 ຊົ່ວໂມງ ພຸ້ນ ຕື່ມນ້ຳບໍ່? ໃສ່ວ່ານ້ຳຢູ່ໃສແຫຼະ? ທີມງານ ທີມງານ ໂອ້ ຄອສຕູມເດ້ ມາແລ້ວເນາະ. ຄອສຕູມບໍ່ນີ້? ທີມງານເຮົາມັນຫຼາຍຫັ້ນນະ. ຝາກເຖິງເນາະ ບໍລິສັດນ້ຳຫົວເສືອ ສະປອນເຊີເຮົາໄດ້ເລີຍ ຫຼືວ່າແປ້ງນົວປາແດກເນາະ ເພາະເຮົາໃສ່ທຸກຄລິບເລີຍນີ້. ຄຳສີມາປະມານ 2-3 ມື້ເນາະ ເພິ່ນເຮັດຫຍັງເກາະ ເມນູແກງຂີ້ເຫຼັກເພິ່ນວ່າ. ແກງຂີ້ເຫຼັກ ໃສ່ໜັງເຄັມ. ຢາກແຮງແລ້ວເພິ່ນນະ ຢາກແກງຂີ້ເຫຼັກ. ຊີມກັນທຸກຄົນ. ເຮີ້ຍ ລືມຄຳແອວວ່ະ. ໂອ້ ໝໍ ຈ້າງແທ້ວະ. ຊີມເບິ່ງ ເປັນ EP ທີ່ຂ້ອຍບໍ່ກິນບໍ່ຈັກ. ຢ່າງຢູ່ທຸກຄົນ ເຮົາຕ້ອງຕື່ມປາແດກ. ປາແດກມັນບໍ່ເຮັດໃຫ້ເຄັມໃດ ມັນເຮັດໃຫ້ມີກິ່ນຊື່ໆ. ເຄັມຈະໄດ້ ເຂົາໃສ່ ເຂົາໝັກປາແດກກັບເກືອ ແຕ່ວ່າ ມຶງຊີມແມ້ ມັນຊິນົວ ມັນຊິເຄັມຂຶ້ນຫວາ? ລອງຊີມ. ໄດ້ແລ້ວບໍ່ນີ້? ບໍ່ ບໍ່ທັນໄດ້. ນີ້ ກວ່າຕ້ອງຕື່ມເກືອ ກວ່າມັນຕ້ອງມີເກືອໃສ່ນຳໜ້ອຍໜຶ່ງ ເພື່ອໃຫ້ມັນອັນນັ້ນໜ້ອຍໜຶ່ງ. ມັນເປັນຈະລະໄປຊື່ໆ. ເບິ່ງໄວ້ເດີທຸກຄົນ ສູດແກງໜໍ່ໄມ້ ເບິ່ງໄວ້ແລ້ວກໍຢ່າໄປເຮັດເດັດຂາດແບບນີ້ນະ. ຢ່າໄປຊື້ເດີ ຢ່ານະ. ບໍ່ຕີນາງນະ ເຈົ້າເປັນທະຫານເນາະ ເຈົ້າຕ້ອງແກງແຊບ ແຕ່ວ່າ ເປັນທະຫານກໍເຂົ້າໃຈຢູ່. ລອຍນ້ຳກໍບໍ່ເປັນ ຫວ່ານແຫກໍບໍ່ເປັນ. ຫວ່ານແຫນີ້ຍອມຮັບເນາະທຸກຄົນ ບໍ່ເປັນ ບໍ່ແອບ. ຈະໄດ້ເອົາ ໄດ້ບໍ່? ບໍ່ກິນເດີ. ລາຍການມື້ນີ້ຄືດຶກເນາະ. ໄດ້ຢູ່ເນາະທຸກຄົນເນາະ ບັດໂຕເຮັດກໍຖືວ່າເປີດຮ້ານໄດ້ແລ້ວເນາະ. ພໍບໍ່ນີ້? ເອົາຊີມເບິ່ງຕິ ແຊບບໍ່? ເອົາແຂກຮັບເຊີນມາເຮັດເດ້ ເປັນຈັ່ງໃດ? ໄດ້ແລ້ວ. ໄດ້ແລ້ວບໍ່? ໝັ້ນໃຈແລ້ວຕິ? ໝັ້ນໃຈແລ້ວ. ເອົາ ຈັດໄປ ບ່າວໂຕ. ນີ້ກໍມາໃສ່ຜັກຂະແຍງ. ຜັກຂະແຍງຫຍັບລົງໄປ. ເອົາ ອາຫານລາວນີ້ເປັນອາຫານທີ່ເຮັດຍາກຈິບຫາຍເນາະ. ຄືອາຫານພວກທີ່ເຂົາເຮັດງ່າຍໆ ຄືຜັດກໍມີແຕ່ໃສ່ໝາກພິກ ແປ້ງນົວ ຊອດຫອຍ ນ້ຳຕານ ອີ່ຫຍັງໄປ ແລ້ວກໍຜັດໆໆ ແລ້ວກໍແລ້ວ. ອັນນີ້ອາຫານລາວນີ້ຍາກ ຍາກ ຕ້ອງຫາໃບຢານາງຢູ່ປ່າອີກ ທົ່ວໄປກໍບໍ່ມີອີກ ໃສ່ກ້ອນອີກບໍ່ໄດ້ອີກ ຕ້ອງເອົາໃບຢານາງມາແລ້ວກໍມາຍ່ອງ ຍ່ອງກໍຕ້ອງເຮັດຫຍັງອີກ ຕ້ອງເອົາເຂົ້າເບືອມາຕຳອີກ ຕຳແລ້ວກໍຈະເຮັດຫຍັງ ໃສ່ໝາກພິກ ໃສ່ໝາກພິກກໍຫາຜັກ ຜັກຂະແຍງກໍຫາຍາກອີກ ເຮີ້ຍ. ແລ້ວບໍ່ນີ້? ໂອ້ ແລ້ວ ຖືວ່າເສັດສົມບູນເນາະທຸກຄົນເນາະ ແກງໜໍ່ໄມ້ ສູດບ່າວໂຕພາເພີນ. ໄປ ຕັກໃສ່ຖ້ວຍເດີບ່າວໂຕ. ເອົາ ແລ້ວເດີທຸກຄົນ. ໃຜທີ່ມັກສົດນ້ຳກໍເຮັດສົດນ້ຳ ແຕ່ບ່າວບິກລາວມັກແຊບ. ກູບໍ່ໄດ້ມັກຊ້ຳ. ມຶງກໍວ່າ ມຶງຕຳເຂົ້າເບືອ. ມຶງວ່າໃສ່ເບິດເລີຍ ມຶງວ່າ. ແລ້ວ ໂອ້ໂຫ ອຸກອັ່ງເອົ້າ ເຂົ້າຄົວແທ້ເນາະ. ອັນນີ້ມັນແກງ ມັນເອາະວ່າ ແຕ່ກໍເປັນຕາແຊບຂອງເພິ່ນຢູ່ເນາະ. ສະໄຕໝົກເຄີຍ. ເຮົາຊິມາຊີມເບິ່ງເນາະທຸກຄົນ. ບັດນີ້ ປົກກະຕິຂ້ອຍຈະເຮັດເອງດອກ ແກງໜໍ່ໄມ້ມານີ້ ໃຫ້ແຂກຮັບເຊີນເຮັດ. ດຽວເຮົາຊິກິນເນາະ ແຊບບໍ່ແຊບນີ້ຊິເວົ້າຕາມຄວາມຈິງເລີຍເດີ. ຣີວິວຕາມຄວາມຈິງ. ເປັນຈັ່ງໃດ? ກໍໄດ້ຢູ່ ໄດ້ຢູ່ທຸກຄົນ. ມັນເກັບເງິນກ້ອນໜຶ່ງເປີດຮ້ານເສີມຖ້ວຍໄດ້ເລີຍເດນີ້. ຖືວ່າບໍ່ທຳມະດາເນາະທຸກຄົນເນາະ ແຊບຢູ່. ປິດຄລິບແລ້ວບໍ່? ຈະໄປຖິ້ມ ໂອ້ ຍັງບໍ່? ໂອ້ ບັກຫ່ານີ້ຄິດວ່າປິດຄລິບ ກູໄປເວົ້າໃສ່ກ້ອງ. ປິດແລ້ວຍົກຄິ້ວເດີ ຊິຖອກຕ້ອງເບິ່ງ. ການເຮັດຂອງອາຫານຂອງທຸກຄົນຊິງ່າຍຂຶ້ນເນາະ ພຽງແຕ່ທຸກຄົນເບິ່ງຄລິບນີ້ ແລ້ວກໍສາມາດນຳໄປໃຊ້ໄດ້. ຄືຕອນນີ້ເຮົາກໍສອນສູດແກງໜໍ່ໄມ້ແບບລາວໆນະທຸກຄົນເນາະ. ສຳລັບໃຜທີ່ບໍ່ເຄີຍແກງແບບນີ້ກໍສາມາດລອງໄປນຳໃຊ້ໄດ້ເດີທຸກຄົນ ວິທີແກງໜໍ່ໄມ້ແບບລາວໆ ເຂົາຈະແກງແບບນີ້ເນາະ. ຕອນນີ້ມັນກໍມືດກໍຄ່ຳແລ້ວ ເຮົາກໍຊິຂໍຕົວກິນກ່ອນເນາະທຸກຄົນເນາະ. ເອົາເປັນວ່າ EP ນີ້ກໍຊິຈົບພຽງເທົ່ານີ້ເນາະທຸກຄົນເນາະ. ຝາກທຸກຄົນກົດໄລກົດແຊນະທຸກຄົນເນາະ ກົດຕິດຕາມເຮົາແດ່ເດີ ແລ້ວກໍຢ່າລືມເບິ່ງໂຄສະນາໃຫ້ເຮົາແດ່ເດີ. ສຳລັບຖ້າຢາກເຫັນເຮົາເຮັດຄລິບເຮັດອາຫານແບບໃດກໍສາມາດຄອມເມັນມາໄດ້ທຸກຄົນ. EP ໜ້າແຂກຮັບເຊີນຊິແມ່ນໃຜ ທຸກຄົນຝາກຕິດຕາມແດ່ເດີ. ແມ່ນໃຜ? ແຂກຮັບເຊີນຊິແມ່ນໃຜ? ເວົ້າຊິບໍ່ອອກແລ້ວ. ຝາກຕິດຕາມເດີທຸກຄົນ. ເອົາ ບາຍບາຍທຸກຄົນ ບາຍບາຍ. ເຈີກັນ EP ໜ້າເດີ. ມືດແລ້ວຕອນນີ້ເນາະ.